ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ ການທ່ອງທ່ຽວສີຂຽວທີ່ທ່າລັງ, ຄວາມສຳເລັດຂອງທຸລະກິດຊຸມຊົນບົນວິຖີຊີວິດແຫ່ງການອະນຸລັກ. ປັດຈຸບັນກະແສການທ່ອງທ່ຽວແບບອະນຸລັກທຳມະຊາດ ແລະ ການມີສ່ວນຮ່ວມຂອງຊຸມຊົນ ກຳລັງໄດ້ຮັບຄວາມນິຍົມຢ່າງຫຼວງຫຼາຍ ຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຊັ່ນດຽວກັນກັບຢູ່ເຂດອຸທິຍານແຫ່ງຊາດນາກາຍນ້ຳເທີນ ເມືອງນາກາຍ ແຂວງຄຳມ່ວນ. ຮ້ານອາຫານ ແລະ ເຮືອນພັກໂພສີທ່າລັງ ຖືເປັນໜຶ່ງໃນຕົວແບບຄວາມສຳເລັດຂອງການດຳເນີນທຸລະກິດຄອບຄົວ ທີ່ສາມາດເຊື່ອມໂຍງການບໍລິການເຂົ້າກັບການສ້າງລາຍຮັບໃຫ້ແກ່ຊຸມຊົນທ້ອງຖິ່ນຢ່າງຍືນຍົງ. ໃນວັນທີ 7 ກໍລະກົດ 2026 ນີ້, ຄະນະທີມງານໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອພັດທະນາສີຂຽວໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຫຼື ໂຄງການແກມຊິວ ໄດ້ລົງພື້ນທີ່ເກັບກຳຂໍ້ມູນ ແລະ ສຳພາດຜູ້ປະກອບການຮຸ່ນສືບທອດຂອງເຮືອນພັກ, ຮ້ານອາຫານ ແລະ ນຳທ່ຽວໂພສີທ່າລັງ, ເຊິ່ງແມ່ນທ່ານນາງ ອຳໄພ ມຸກຈັນໄຕ ແລະ ທ່ານນາງ ວິໄລວັນ. ຈາກຈຸດເລີ່ມຕົ້ນທີ່ເປັນພຽງຮ້ານຂາຍເຝີ ແລະ ເຂົ້າປຽກນ້ອຍໆຂອງຄອບຄົວໃນອະດີດ, ມາຮອດປັດຈຸບັນ ທຸລະກິດດັ່ງກ່າວໄດ້ຖືກຍົກລະດັບ ແລະ ຂະຫຍາຍຕົວມາເປັນເຮືອນພັກແບບໂຮມສະເຕ ທີ່ມີການບໍລິການແບບຄົບວົງຈອນ, ໂດຍການເລີ່ມຕົ້ນຈາກຫ້າຫຼັງ ແລະ ໄດ້ຮັບການຝຶກອົບຮົມຍົກລະດັບສີມືການບໍລິການຈາກບໍລິສັດໄຟຟ້ານ້ຳເທີນ 2 ຮ່ວມກັບພາກລັດຢ່າງຕໍ່ເນື່ອງ. ຄວາມພະຍາຍາມດັ່ງກ່າວເຮັດໃຫ້ຮ້ານອາຫານ ແລະ ເຮືອນພັກໂພສີທ່າລັງ ສາມາດຮອງຮັບນັກທ່ອງທ່ຽວໄດ້ເປັນຈຳນວນຫຼວງຫຼາຍ, ໂດຍສະເພາະໃນລະດູການທ່ອງທ່ຽວ ຫຼື ໄຮຊີຊັນ ແຕ່ເດືອນພະຈິກເຖິງເດືອນພຶດສະພາ ແມ່ນມີແຂກເຂົ້າມາໃຊ້ບໍລິການປະມານ 1000 ຄົນຕໍ່ເດືອນ ແລະ ໃນໄລຍະໂລຊີຊັນ ແຕ່ເດືອນມິຖຸນາເຖິງເດືອນຕຸລາ ກໍມີນັກທ່ອງທ່ຽວເຂົ້າມາຢ່າງບໍ່ຂາດສາຍ, ສະເລ່ຍປະມານ 300 ຄົນຕໍ່ເດືອນ. ປັດໄຈສຳຄັນທີ່ເຮັດໃຫ້ທຸລະກິດແຫ່ງນີ້ຄອງໃຈນັກທ່ອງທ່ຽວ ຄືການຍຶດໝັ້ນໃນຫຼັກການອະນຸລັກທຳມະຊາດ ແລະ ການສ້າງຜົນປະໂຫຍດຮ່ວມກັບຊຸມຊົນ. ທາງສະຖານປະກອບການໄດ້ມີການເກັບຊື້ພືດຜັກ ແລະ ຜົນຜະລິດກະສິກຳຂອງປະຊາຊົນໃນທ້ອງຖິ່ນມາເປັນວັດຖຸດິບ, ເປີດໂອກາດໃຫ້ຊາວບ້ານນຳເອົາຜະລິດຕະພັນຫັດຖະກຳມາວາງຂາຍ. ທີ່ສຳຄັນແມ່ນການສ້າງວຽກເຮັດງານທຳໃຫ້ແກ່ກຸ່ມໄວໜຸ່ມ ແລະ ຊາວໜຸ່ມພາຍໃນເມືອງນາກາຍ ແລະ ເມືອງອ້ອມຂ້າງ ໃຫ້ມີລາຍໄດ້ຈາກການເປັນພະນັກງານບໍລິການ, ພະນັກງານນຳທ່ຽວແບບຜະຈົນໄພ ແລະ ຄົນຂັບເຮືອນຳທ່ຽວ, ໂດຍມີການແບ່ງປັນສ່ວນແບ່ງລາຍໄດ້ໃຫ້ແກ່ຊຸມຊົນສູງເຖິງ 30 ສ່ວນຮ້ອຍ. ທ່ານນາງ ວິໄລວັນ ແລະ ນາງ ອຳໄພ ມຸກຈັນໄຕ ກ່າວຕື່ມວ່າ, ພວກເຮົາພາກພູມໃຈຫຼາຍທີ່ໄດ້ສືບສານກິດຈະການຂອງຄອບຄົວ ແລະ ສາມາດສ້າງວຽກເຮັດງານທຳໃຫ້ຄົນໃນທ້ອງຖິ່ນ. ແຕ່ສິ່ງທີ່ຍັງເປັນສິ່ງທ້າທາຍໃນການບໍລິການຄື ເລື່ອງລະດັບຄວາມຮູ້ຄວາມສາມາດຂອງບຸກຄະລາກອນ. ສະນັ້ນ, ໃນຕໍ່ໜ້າຈຶ່ງຢາກໃຫ້ທາງໂຄງການ ແລະ ພາກລັດຊ່ວຍສົ່ງເສີມລູກຫຼານໃນທ້ອງຖິ່ນໃຫ້ໄດ້ເຂົ້າເຖິງການສຶກສາ ແລະ ການຝຶກອົບຮົມວິຊາຊີບທີ່ສູງຂຶ້ນ ເພື່ອມາພັດທະນາການບໍລິການໃຫ້ໄດ້ມາດຕະຖານສາກົນ. ການເຕີບໂຕຂອງໂພສີທ່າລັງບໍ່ພຽງແຕ່ແມ່ນຄວາມສຳເລັດໃນດ້ານທຸລະກິດເທົ່ານັ້ນ, ແຕ່ມັນຄືຂໍ້ພິສູດວ່າການທ່ອງທ່ຽວສີຂຽວທີ່ປະຊາຊົນມີສ່ວນຮ່ວມ ແລະ ຮ່ວມກັນປົກປັກຮັກສາສິ່ງແວດລ້ອມ ຄືກຸນແຈສຳຄັນໃນການພັດທະນາເສດຖະກິດຮາກຖານໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ.